ເນາະ ຄືນາງ ວຽງວິພອນ. ເຈົ້າຍິນດີທີ່ຈະຮັບເອົາທ້າວ ຜາໄຊ ວັດທະນາ ມາເປັນສາມີຂອງເຈົ້າບໍ່? ໂດຍ ຂ້ານ້ອຍຍອມຮັບ. ເພິ່ນຍອມຮັບເນາະ ຢູ່ໃນທີ່ນີ້. ສະນັ້ນເມື່ອຍອມຮັບແລ້ວ ເຈົ້າສັນຍາບໍ່ວ່າ ເຈົ້າຈະຮັກ ແລະ ສັດຊື່ຕໍ່ລາວ, ຈະໃຫ້ກຳລັງໃຈລາວ, ຈະໃຫ້ກຽດລາວ, ຈະທະນຸຖະໜອມລາວ, ແມ່ນວ່າຈະມີສຸກ ຫຼື ທຸກ, ຈະຮັ່ງມີ ຫຼື ຍາກຈົນ, ຈະສຸຂະພາບດີ ຫຼື ເຈັບປ່ວຍ, ຈະຢູ່ໃນກໍລະນີໃດກໍຕາມ, ເຈົ້າຈະຮັກ ແລະ ສັດຊື່ຕໍ່ສາມີຂອງເຈົ້າ. ເຈົ້າສັນຍາຢ່າງນັ້ນບໍ່? ໂດຍ ຂ້ານ້ອຍສັນຍາ. ຂອບຄຸນພະເຈົ້າເນາະ. ອັນນີ້ເປັນຄຳສັນຍາຂອງເຈົ້າສາວທີ່ມີຕໍ່ເຈົ້າບ່າວ. ທ້າວ ຜາໄຊ ເຈົ້າຍິນດີບໍ່ທີ່ຈະຮັບເອົານາງ ວຽງວິພອນ ໄຊຍະໂສ ມາເປັນພັນລະຍາຂອງເຈົ້າ? ໂດຍ ຂ້ານ້ອຍຍອມຮັບ. ເມື່ອເຈົ້າຍອມຮັບແລ້ວ ເຈົ້າສັນຍາບໍ່ວ່າເຈົ້າຈະຮັກ ແລະ ສັດຊື່ຕໍ່ນາງ, ຈະໃຫ້ກຳລັງໃຈນາງ, ຈະໃຫ້ກຽດນາງ, ຈະທະນຸຖະໜອມນາງ, ແມ່ນວ່າຈະມີສຸກ ຫຼື ທຸກ, ຈະຮັ່ງມີ ຫຼື ຍາກຈົນ, ຈະມີສຸຂະພາບດີ ຫຼື ເຈັບປ່ວຍ, ຈະຢູ່ໃນກໍລະນີໃດກໍຕາມ, ເຈົ້າຈະຮັກ ແລະ ສັດຊື່ຕໍ່ພັນລະຍາຂອງເຈົ້າຕະຫຼອດຊີວິດຂອງເຈົ້າ. ເຈົ້າສັນຍາຢ່າງນັ້ນບໍ່? ໂດຍ ຂ້ານ້ອຍສັນຍາ. ໃຫ້ພວກເຮົາຕົບມືເນາະ. ອັນນີ້ເປັນຄຳສັນຍາຂອງທັງສອງເນາະ ທີ່ໄດ້ສັນຍາຕໍ່ກັນ. Sorrow, a love.